ທ່ານກຳລັງຮັບຟັງ SBS Radio ລາວ. ອົງການອະນາໄມໂລກ ຫຼື The World Health Organization ກ່າວວ່າ ມີຜູ້ເສຍຊີວິດຫຼາຍກວ່າ 1,300 ຄົນ ທີ່ອາດກ່ຽວຂ້ອງກັບຄື້ນຄວາມຮ້ອນໃນລະດູຮ້ອນທີ່ບໍ່ເຄີຍເປັນມາກ່ອນໃນຢູໂຣບ. ໃນຂະນະທີ່ຄວາມຮ້ອນເຄື່ອນໂຕໄປທາງຕາເວັນອອກ, ສະຖິຕິອຸນຫະພູມຕະຫຼອດການໄດ້ຖືກທຳລາຍໃນປະເທດເຢຍລະມະນີ, ໂປແລນ ແລະ The Czech Republic. ຜູ້ຊ່ຽວຊານກ່າວວ່າ ດ້ວຍພາວະໂລກຮ້ອນເຮັດໃຫ້ຄື້ນຄວາມຮ້ອນເກີດຂຶ້ນເລື້ອຍໆ, ຮຸນແຮງ ແລະ ເປັນອັນຕະລາຍເຖິງແກ່ຊີວິດຫຼາຍຂຶ້ນ. ຢູໂຣບຈຶ່ງມີຄວາມສ່ຽງຫຼາຍເປັນພິເສດເມື່ອກ່າວເຖິງອຸນຫະພູມທີ່ເພີ່ມສູງຂຶ້ນ. Angelica Wade ລາຍງານ. ໃນເມືອງເບີລິນ, ນີ້ຄືສຽງຂອງຕຳຫຼວດທີ່ສີດປືນນ້ຳໃສ່ຝູງຊົນທີ່ຊອກຫາການບັນເທົາຈາກຄວາມຮ້ອນທີ່ອົບເອົ້າ. ວິທີການເຮັດໃຫ້ເຢັນທີ່ບໍ່ທຳມະດາໄດ້ໃຫ້ການບັນເທົາຊົ່ວຄາວ, ເພາະເຢຍລະມະນີໄດ້ປະສົບກັບມື້ທີ່ຮ້ອນທີ່ສຸດເປັນປະຫວັດການ, ໂດຍສ້າງສະຖິຕິສູງສຸດໃໝ່ຂອງປະເທດເຖິງ 41.7 ອົງສາໃນທ້າຍອາທິດ. ສະຖິຕິຄວາມຮ້ອນກໍໄດ້ຖືກທຳລາຍໃນ The Czech Republic ເຊັ່ນກັນ, ໂດຍບັນທຶກອຸນຫະພູມສູງທີ່ສຸດເປັນປະຫວັດການທີ່ 41.1 ອົງສາ ໃນເມືອງ Doksany ທາງເໜືອຂອງ Prague ໃນວັນອາທິດ. Raquel Sequeira ນັກສຶກສາຄົນໜຶ່ງທີ່ອາໄສໃນເມືອງ Prague ເວົ້າວ່າ ເປັນເລື່ອງຍາກທີ່ຈະຊອກຫາຄວາມບັນເທົາໃດໆ. There's very little air conditioning in my flat. There's no air conditioning, so I keep the curtains closed all day and I open the windows at night to be a little more cool. ມີເຄື່ອງປັບອາກາດໜ້ອຍຫຼາຍ. ຢູ່ໃນແຟລັດຂອງຂ້ອຍບໍ່ມີເຄື່ອງທຳຄວາມເຢັນ, ສະນັ້ນຂ້ອຍຈຶ່ງປິດຜ້າກັ້ງໝົດມື້ ແລະ ເປີດປ່ອງຢ້ຽມໃນຕອນກາງຄືນເພື່ອໃຫ້ເຢັນລົງຈັກໜ່ອຍ. ແຕ່ຂ້ອຍພຽງແຕ່ຍອມຮັບວ່າເຫື່ອຂ້ອຍຈະອອກຫຼາຍຂຶ້ນໃນເດືອນໜ້າ. ຂ້າມຊາຍແດນໄປທີ່ໂປແລນ, ອຸນຫະພູມສູງຂອງປະເທດຢູ່ທີ່ 40.5 ອົງສາ ໄດ້ຖືກບັນທຶກໄວ້ໃນເມືອງ Slubice ຢູ່ພາກຕາເວັນຕົກຂອງປະເທດໃນວັນອາທິດ. Lee Hunter ຜູ້ເດີນທາງຈາກປະເທດອັງກິດ ຢູ່ໃນເມືອງ Warsaw ຊຶ່ງອຸນຫະພູມສູງເຖິງ 37.6 ອົງສາໃນທ້າຍອາທິດ, ທຳລາຍສະຖິຕິຂອງເມືອງ. I didn't expect the weather to be this bad. I thought Poland would be, like, okay, like in the 20s, but this is too much. ຂ້ອຍຄາດບໍ່ເຖິງວ່າອາກາດຈະຮ້າຍແຮງປານນີ້. ຂ້ອຍຄິດວ່າປະເທດໂປແລນຈະໂອເຄ, ຄິດວ່າຈະປະມານ 20 ອົງສາ, ແຕ່ນີ້ມັນຮ້ອນເກີນໄປ. ໃນຂະນະທີ່ຄວາມຮ້ອນຍັງເຄື່ອນໂຕໄປທາງຕາເວັນອອກທົ່ວທະວີບ, ອົງການອະນາໄມໂລກເຕືອນວ່າ ອຸນຫະພູມທີ່ສູງຂຶ້ນກຳລັງກໍ່ໃຫ້ເກີດຄວາມສ່ຽງອັນໃຫຍ່ຫຼວງຕໍ່ສຸຂະພາບ. ໃນຖະແຫຼງການ, Tedros Adhanom Ghebreyesus ຫົວໜ້າຂອງ WHO ກ່າວວ່າ ມີຫຼາຍກວ່າ 1,300 ຄົນໄດ້ເສຍຊີວິດໃນຢູໂຣບ ນັບຕັ້ງແຕ່ວັນທີ 21 ມິຖຸນາ. ໃນປະເທດຝຣັ່ງ, ບ່ອນທີ່ອຸນຫະພູມສູງສຸດໃນອາທິດທີ່ຜ່ານມານີ້, ໜ່ວຍງານດ້ານສຸຂະພາບແຫ່ງຊາດກ່າວວ່າ ມີຫຼາຍກວ່າ 1,000 ຄົນທີ່ເສຍຊີວິດໃນປະເທດນີ້ ແມ່ນກ່ຽວຂ້ອງກັບຄື້ນຄວາມຮ້ອນທີ່ຮຸນແຮງ. ດຣ. Ghebreyesus ກ່າວວ່າ ອຸນຫະພູມສູງຈົນເປັນອັນຕະລາຍເຫຼົ່ານີ້ກຳລັງກາຍເປັນເລື່ອງທຳມະດາທົ່ວທະວີບ. Europe is the fastest warming continent on Earth, heating at twice the global average. Right now, 150 million people are living under extreme heat. ຢູໂຣບເປັນທະວີບທີ່ຮ້ອນໄວທີ່ສຸດໃນໂລກ, ມີຄວາມຮ້ອນສອງເທົ່າຂອງຄ່າສະເລ່ຍຂອງໂລກ. ຕອນນີ້ 150 ລ້ານຄົນກຳລັງອາໄສຢູ່ພາຍໃຕ້ຄວາມຮ້ອນສູງ. ມີຫຼາຍຮ້ອຍຄົນໄດ້ເສຍຊີວິດ, ໂຮງຮຽນຖືກປິດ, ການຈ່າຍໄຟຟ້າກໍທຳງານໜັກ. ປາກົດການຂອງຄື້ນຄວາມຮ້ອນເທື່ອດຽວໃນຊົ່ວອາຍຸຄົນ ຫຼື once in a generation ກຳລັງເກີດຂຶ້ນເກືອບທຸກປີ, ໂດຍທີ່ຖືກກະຕຸ້ນໂດຍການປ່ຽນແປງສະພາບອາກາດ ແລະ ພາວະໂລກຮ້ອນ. ພວກເຮົາໄດ້ຮັບຄຳເຕືອນແລ້ວ. ນັກວິທະຍາສາດຈາກກຸ່ມ World Weather Attribution ກ່າວວ່າ ຄື້ນຄວາມຮ້ອນນີ້ເປັນຄື້ນທີ່ຮຸນແຮງທີ່ສຸດໃນທະວີບຢູໂຣບທີ່ເຄີຍບັນທຶກໄວ້. ດຣ. Andrew Watkins ເປັນຜູ້ຊ່ວຍສາດສະດາຈານທີ່ The School of Earth, Atmosphere and Environment ທີ່ມະຫາວິທະຍາໄລ Monash ແລະ ເປັນສະມາຊິກຂອງ The Australian Climate Council. ລາວກ່າວວ່າ ຊ່ວງເວລາຂອງການເກີດຂຶ້ນຂອງຄື້ນຄວາມຮ້ອນຢູ່ໃນຢູໂຣບໜ້າເປັນຫ່ວງເປັນພິເສດ. In Europe, it's not their peak summer yet. It's sort of the Australian equivalent of about December. We don't expect to be smashing all-time records really early on in the ໃນຢູໂຣບ ມັນຍັງບໍ່ແມ່ນຈຸດສູງສຸດຂອງລະດູຮ້ອນຂອງເຂົາເຈົ້າເທື່ອ. ຖ້າແມ່ນອອສເຕຣເລຍກໍເທົ່າກັບເດືອນທັນວາ. ເຮົາບໍ່ຄາດວ່າຈະທຳລາຍສະຖິຕິໃນຕອນຕົ້ນຂອງລະດູຮ້ອນ. ເຮົາຄາດວ່າສະຖິຕິຈະຖືກທຳລາຍໃນ 1 ເດືອນ ຫຼື 6 ອາທິດ ຫຼັງຈາກວັນທີ່ຍາວທີ່ສຸດຂອງປີ ຫຼື the summer solstice. ສະນັ້ນ ສະຖິຕິຄວນຖືກທຳລາຍໃນເດືອນກໍລະກົດ ຫຼື ເດືອນສິງຫາ ແລະ ໃນອະດີດນັ້ນຄືຕອນທີ່ສິ່ງເຫຼົ່ານັ້ນເກີດຂຶ້ນ. ຄື້ນຄວາມຮ້ອນເກີດຂຶ້ນເມື່ອອຸນຫະພູມສະເລ່ຍຮ້ອນເກີນໄປເປັນເວລາຢ່າງໜ້ອຍ 3 ມື້ຕິດຕໍ່ກັນ. ດຣ Watkins ກ່າວວ່າ ຄວາມຮ້ອນທີ່ທຳລາຍສະຖິຕິນັ້ນກໍເປັນໜ້າເປັນຫ່ວງນຳອີກ ເພາະໄລຍະຄວາມຍາວນານຂອງມັນ. ຍົກຕົວຢ່າງ, ໃນກຸງປາຣີ ໄດ້ບັນທຶກ 36 ອົງສາ ຫຼື ຮ້ອນກວ່າເປັນເວລາ 10 ມື້ຕິດຕໍ່ກັນ. ລາວກ່າວວ່າ ຫຼັກຖານໃນປັດຈຸບັນສະແດງໃຫ້ເຫັນວ່າ ຄວາມຮ້າຍແຮງຂອງເຫດການນີ້ເກືອບຈະເປັນໄປບໍ່ໄດ້ໃນຕອນຕົ້ນຂອງລະດູຮ້ອນ ຖ້າຫາກບໍ່ມີການປ່ຽນແປງຂອງສະພາບອາກາດ. Really, the finger is pretty squarely pointed at climate change. Some of the recent climate change attribution work ນິ້ວມືຊີ້ໄປທີ່ການປ່ຽນແປງສະພາບອາກາດ. ການຄົ້ນຄວ້າກ່ຽວກັບການປ່ຽນແປງອາກາດເມື່ອບໍ່ດົນມານີ້ຊີ້ບອກວ່າ ລະດັບຂອງຄື້ນຄວາມຮ້ອນທີ່ເກີດໃນເດືອນມິຖຸນາຢ່າງໄວນັ້ນ ເກືອບຈະເປັນໄປບໍ່ໄດ້. 50 ປີກ່ອນ ມັນເປັນເລື່ອງທີ່ບໍ່ດົນມານີ້. ໂດຍພື້ນຖານແລ້ວ ມັນບໍ່ສາມາດເກີດຂຶ້ນ. ສະນັ້ນ ເຂົາເຈົ້າຈຶ່ງຊີ້ນິ້ວມືໄປໃສ່ການປ່ຽນແປງສະພາບອາກາດ ແລະ ການເຜົາໄໝ້ນ້ຳມັນ, ຖ່ານຫີນ ແລະ ແກັສ. ມິສເຕີ Watkins ກ່າວວ່າ ໃນ 50 ປີກ່ອນປີ 2000 ຢູໂຣບໄດ້ປະສົບກັບຄື້ນຄວາມຮ້ອນຫ້າເທື່ອ, ໃນຂະນະທີ່ 26 ປີທີ່ຜ່ານມາ ມັນເກີດຂຶ້ນ 22 ເທື່ອ. ແລະ ມັນເປັນປະເພດຂອງຄວາມຮ້ອນທີ່ຢູໂຣບປະສົບ ທີ່ເຮັດໃຫ້ຄື້ນຄວາມຮ້ອນທີ່ນັບມື້ມີຂຶ້ນເລື້ອຍໆເຫຼົ່ານີ້ເປັນອັນຕະລາຍຫຼາຍ. Europe is not traditionally an area of high heat. We think of the Sahara, we think of inland Australia. ຕາມທຳມະດາແລ້ວ, ຢູໂຣບບໍ່ແມ່ນເຂດທີ່ມີຄວາມຮ້ອນສູງ. ເຮົາຄິດກ່ຽວກັບທະເລຊາຍຊາຮາຣາ, ເຮົາຄິດກ່ຽວກັບອອສເຕຣເລຍ, ເຮົາຄິດກ່ຽວກັບ Death Valley ໃນສະຫະລັດອາເມລິກາ. ແຕ່ເຖິງວ່າຄວາມຮ້ອນອາດປຽບທຽບບໍ່ໄດ້ກັບອຸນຫະພູມ, ແຕ່ບັນຫາທີ່ທ່ານມີຢູ່ໃນຢູໂຣບ ກໍຄືອາກາດທີ່ຈະມີຄວາມອົບເອົ້າຫຼາຍກວ່າ, ແລະ ຄວາມອົບເອົ້ານັ້ນໝາຍຄວາມວ່າຮ່າງກາຍຂອງເຮົາບໍ່ສາມາດເຢັນລົງຄືກັນກັບໃນຄວາມຮ້ອນທີ່ແຫ້ງກວ່າ. ສະນັ້ນ, ເວົ້າອີກຢ່າງໜຶ່ງກໍຄື, ທ່ານບໍ່ມີການລະເຫີຍຂອງເຫື່ອອອກຈາກຜິວໜັງ, ສະນັ້ນມັນຈຶ່ງຍາກສຳລັບຮ່າງກາຍຂອງທ່ານທີ່ຈະເຢັນລົງ. ມິສເຕີ Watkins ກ່າວວ່າ ຜູ້ສູງອາຍຸ ແລະ ເດັກນ້ອຍມີຄວາມສ່ຽງເປັນພິເສດຕໍ່ຄວາມເຄັ່ງຕຶງຈາກຄວາມຮ້ອນ, ຊຶ່ງລະບົບລະບາຍຄວາມຮ້ອນຕາມທຳມະຊາດຂອງຕົນເອງທຳງານບໍ່ໄດ້ດີ. ລາວເວົ້າວ່າອາຄານທີ່ຜູ້ຄົນອາໄສ ແລະ ທຳງານກໍບໍ່ພ້ອມທີ່ຈະປົກປ້ອງຜູ້ຄົນຈາກຄວາມຮ້ອນເຊັ່ນກັນ. Only about 10% of places have air conditioning. You know, a very low percentage have air conditioning. A lot of the architecture is designed to trap ພຽງແຕ່ 10 ເປີເຊັນຂອງສະຖານທີ່ເທົ່ານັ້ນທີ່ມີເຄື່ອງປັບອາກາດ. ເປີເຊັນຂອງເຄື່ອງປັບອາກາດຕ່ຳຫຼາຍ. ສະຖານທີ່ສ່ວນຫຼາຍຖືກອອກແບບເພື່ອເກັບຄວາມຮ້ອນແທນທີ່ຈະປ່ອຍຄວາມຮ້ອນອອກໄປ. ແລະ ສະນັ້ນມັນຈຶ່ງເປັນການປະສົມກັນທີ່ອັນຕະລາຍຫຼາຍທີ່ເຮົາມີຢູ່ໃນຢູໂຣບ. ໜ້າເສຍໃຈທີ່ມັນເປັນການປ່ຽນແປງສະພາບອາກາດທີ່ປ່ຽນແປງອາກາດຂອງເຂົາເຈົ້າຢ່າງໄວ, ຈົນເຂົາເຈົ້າບໍ່ມີເວລາພໍທີ່ຈະປັບຕົວເຂົ້າກັບສະພາບອາກາດໃໝ່ທີ່ເຂົາເຈົ້າກຳລັງປະສົບຢູ່ໃນເວລານີ້. ພາຍໃຕ້ຂໍ້ຕົກລົງປາຣີ ຫຼື The Paris Agreement, ປະເທດຕ່າງໆໄດ້ຕົກລົງທີ່ຈະຫຼຸດຜ່ອນການປ່ອຍອາຍເຮືອນແກ້ວ ຫຼື Greenhouse Gas Emissions ທົ່ວໂລກຢ່າງຫຼາຍ ແລະ ພະຍາຍາມຈຳກັດພາວະໂລກຮ້ອນໃຫ້ເຫຼືອ 1.5 ອົງສາ ສູງກວ່າລະດັບກ່ອນອຸດສາຫະກຳ ຫຼື Pre-industrial Levels. ໃນຕົ້ນປີນີ້, ສຳນັກງານສະພາບພູມອາກາດຂອງສະຫະປະຊາຊາດ ຫຼື The UN Climate Agency ຄາດການວ່າອຸນຫະພູມສະເລ່ຍຂອງໂລກລະຫວ່າງປີ 2026 ແລະ 2030 ຈະເກີນກວ່າມາດຕະຖານນີ້ເຖິງ 75 ເປີເຊັນ. ມິສເຕີ Watkins ກ່າວວ່າ ຖ້າຫາກເຮົາບໍ່ຢຸດພາວະໂລກຮ້ອນ, ຄື້ນຄວາມຮ້ອນທີ່ຮ້າຍແຮງດັ່ງທີ່ຢູໂຣບກຳລັງປະສົບຢູ່ ຈະເກີດຂຶ້ນເລື້ອຍໆ ແລະ ເປັນອັນຕະລາຍຫຼາຍຂຶ້ນ. Global warming doesn't just mean, you know, small change in the temperature of the globe. That's not what's going to affect us. What's going to affect us as human beings is ພາວະໂລກຮ້ອນບໍ່ພຽງແຕ່ໝາຍຄວາມວ່າການປ່ຽນແປງເລັກນ້ອຍໃນອຸນຫະພູມຂອງໂລກເທົ່ານັ້ນ. ມັນບໍ່ໄດ້ແມ່ນສິ່ງທີ່ຈະສົ່ງຜົນກະທົບຕໍ່ເຮົາ, ແຕ່ສິ່ງທີ່ຈະສົ່ງຜົນກະທົບຕໍ່ເຮົາໃນຖານະມະນຸດ ຄືຄວາມຮຸນແຮງທີ່ເຮົາໄດ້ເຫັນເກີດຂຶ້ນເລື້ອຍໆເຫຼົ່ານີ້. ຂ້າພະເຈົ້າມັກເວົ້າກັບຜູ້ຄົນວ່າ ຖ້າຫາກທ່ານຢູ່ໃນແຄມທະເລ, ທ່ານກໍມີຜາສາດດິນຊາຍ ຫຼື sand castle. ແມ່ນຫຍັງທີ່ທຳລາຍຜາສາດດິນຊາຍນັ້ນ? ມັນເປັນນ້ຳທະເລທີ່ສູງຂຶ້ນຢ່າງຊ້າໆ ຫຼື ຄື້ນຟອງທະເລ. ແລະ ເຮົາທຸກຄົນກໍຮູ້ວ່າຜາສາດດິນຊາຍຖືກຄື້ນທະເລພັດຈົນລົ້ມດ້ວຍຄວາມຮຸນແຮງ ດົນນານກ່ອນທີ່ມັນຈະຖືກນ້ຳຖ້ວມ. ສະນັ້ນ ຄວາມຮຸນແຮງເຫຼົ່ານີ້ຈຶ່ງເປັນສິ່ງທີ່ເຮົາເປັນຫ່ວງຫຼາຍ, ໂດຍສະເພາະຖ້າຫາກມັນເພີ່ມຂຶ້ນເລື້ອຍໆ. ລາຍງານໂດຍ Angelica Wade ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ຢາກຟັງເລື່ອງຕ່າງໆຫຼາຍຕື່ມດັ່ງດຽວກັນນີ້ບໍ່? ຈົ່ງຟັງທີ່ Apple Podcast, Google Podcast, Spotify ຫຼື ທຸກເມື່ອທີ່ທ່ານຟັງ Podcast.